ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນວິດີໂອກ່ອນນັ້ນ ຂ້າພະເຈົ້າໄດ້ເລົ່າກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ, ໂດຍສະເພາະໂຄງການກໍ່ສ້າງເສັ້ນທາງລົດໄຟຈາກນະຄອນຫຼວງວຽງຈັນຫາທ່າເຮືອຫວຸງອານ, ເຊິ່ງໂຄງການກໍ່ສ້າງດັ່ງກ່າວນັ້ນ ຖ້າຈະເວົ້າໄປແລ້ວກໍມີຢູ່ສາມຂັ້ນຕອນດ້ວຍກັນ. ຂັ້ນຕອນທີໜຶ່ງນັ້ນກໍຄືຈາກນະຄອນຫຼວງວຽງຈັນຫາທ່າແຂກ, ຂັ້ນຕອນທີສອງຈາກທ່າແຂກຫາຊາຍແດນລາວ-ຫວຽດນາມ ແລະ ຂັ້ນຕອນທີສອງແມ່ນຢູ່ໃນປະເທດຫວຽດນາມ, ເຊິ່ງມີໄລຍະທາງຢູ່ໃນປະເທດຫວຽດນາມນັ້ນ 119 ກິໂລແມັດດ້ວຍກັນທ່ານຜູ້ຊົມ. ແລະ ສຳລັບວິດີໂອນີ້ ຂ້າພະເຈົ້າກໍຈະມາເລົ່າກ່ຽວກັບການກໍ່ສ້າງພື້ນຖານໂຄງລ່າງຕ່າງໆ, ໂດຍສະເພາະການກໍ່ສ້າງຖະໜົນຫົນທາງ ເພື່ອປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມຈອດ ບໍລິການທາງຜ່ານ ແລະ ຈະສາມາດສ້າງລາຍຮັບອັນມະຫາສານເຂົ້າມາສູ່ປະເທດລາວຂອງພວກເຮົາ, ບໍ່ຕ່າງຫຍັງກັບປະເທດສິງກະໂປ ແລະ ມາເລເຊຍທ່ານຜູ້ຊົມ. ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ປະເທດລາວຂອງພວກເຮົານັ້ນມີທ່າແຮງບົ່ມຊ້ອນຫຼາຍຢ່າງ, ບໍ່ວ່າຈະເປັນທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວ, ດ້ານພະລັງງານ, ດ້ານຄົມມະນາຄົມຂົນສົ່ງ, ໂດຍສະເພາະລັດຖະບານລາວຂອງພວກເຮົານັ້ນ ໄດ້ກຳນົດວິໄສທັດທີ່ຈະປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼືວ່າປະເທດແລນລັອກ ໃຫ້ກາຍເປັນປະເທດບໍລິການທາງຜ່ານ, ປະເທດເຊື່ອມຈອດໃນອະນຸພາກພື້ນ, ເຊິ່ງຈະສາມາດສ້າງລາຍຮັບອັນມະຫາສານມາສູ່ປະເທດລາວຂອງພວກເຮົາ. ບັນດາເສັ້ນທາງຕ່າງໆທີ່ຈະສາມາດເຮັດໃຫ້ປະເທດລາວຂອງພວກເຮົາສາມາດກາຍເປັນປະເທດເຊື່ອມຈອດ ແລະ ບໍລິການທາງຜ່ານໄດ້ນັ້ນ ກໍປະກອບມີດັ່ງນີ້ທ່ານຜູ້ຊົມ. ອັນທີໜຶ່ງ ເສັ້ນທາງເລກທີ 17B ເຊິ່ງເນັ່ງຕັ້ງແຕ່ຊາຍແດນລາວ-ພະມ້າ ຈາກຂົວມິດຕະພາບລາວ-ພະມ້າທີ່ຊຽງກົກ. ເສັ້ນທາງທີສອງແມ່ນເສັ້ນທາງເລກ 3 ແຕ່ເມືອງຫ້ວຍຊາຍ, ຂົວມິດຕະພາບລາວ-ໄທແຫ່ງທີ 4 ອອກໄປສູ່ນາເຕີຍ ແຂວງຫຼວງນ້ຳທາ, ຊາຍແດນລາວ-ຈີນນັ້ນເອງທ່ານຜູ້ຊົມ. ເສັ້ນທາງທີສາມແມ່ນເສັ້ນທາງເລກທີ 4A ຈາກດ່ານກວດຄົນເຂົ້າເມືອງເມືອງເງິນຂອງປະເທດລາວ ແລະ ດ່ານຫ້ວຍໂກນຂອງປະເທດໄທ. ເສັ້ນທາງນີ້ສາມາດອອກໄປຮອດປະເທດຫວຽດນາມ ຫຼືວ່າຮອດຊາຍແດນຫວຽດນາມໄດ້ເຊັ່ນດຽວກັນ. ເສັ້ນທາງທີສີ່ແມ່ນຈາກຂົວມິດຕະພາບລາວ-ໄທແຫ່ງທີ 1 ເຊິ່ງສາມາດເຊື່ອມຈອດ ແລະ ເດີນທາງໄປໄດ້ຫຼາຍຈຸດຂອງປະເທດລາວ. ເສັ້ນທີຫ້າແມ່ນເສັ້ນທາງໝາຍເລກ 8 ຈາກແຂວງບໍລິຄຳໄຊໄປຫາຊາຍແດນລາວ-ຫວຽດນາມ. ຫົກ ເສັ້ນທາງເລກທີ 12 ຈາກທ່າແຂກ ແຂວງຄຳມ່ວນ ໄປຫາດ່ານນ້ຳພາວ ຊາຍແດນລາວ-ຫວຽດນາມ. ເຈັດ ເສັ້ນທາງເລກທີ 9 ຈາກສະຫວັນນະເຂດໄປຫາລາວບາວ ຊາຍແດນລາວ-ຫວຽດນາມ. ແປດ ເສັ້ນທາງເລກທີ 15 ຈາກເສັ້ນທາງເລກທີ 13 ແຂວງສາລະວັນ ເຂົ້າໄປຫາເທດສະບານແຂວງສາລະວັນ ແລະ ສາມາດອອກໄປສູ່ຊາຍແດນລາວ-ຫວຽດນາມໄດ້. ເຊິ່ງໃນອະນາຄົດເສັ້ນທາງດັ່ງກ່າວນັ້ນ ກໍຈະເປັນເສັ້ນທາງຍຸດທະສາດຂອງປະເທດລາວອີກເສັ້ນໜຶ່ງ. ເພາະໃນອະນາຄົດນັ້ນມີແຜນການ ຫຼືວ່າມີໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 6 ລະຫວ່າງແຂວງອຸບົນຂອງປະເທດໄທກັບແຂວງສາລະວັນຂອງປະເທດລາວເຮົາ. ຖ້າຫາກວ່າຂົວມິດຕະພາບແຫ່ງດັ່ງກ່າວນີ້ກໍ່ສ້າງສຳເລັດ, ກໍຈະເຮັດໃຫ້ເສັ້ນທາງເລກທີ 15 ນີ້ກາຍເປັນເສັ້ນທາງຫຼັກໃນການລຳລຽງຂົນສົ່ງສິນຄ້າລະຫວ່າງລາວ-ໄທ, ໄທ-ຫວຽດນາມ ເປັນຕົ້ນ. ເກົ້າ ທາງເລກທີ 16W ຈາກດ່ານວັງເຕົ່າ-ຊ່ອງເມັກ ແລະ ສາມາດໄປຮອດໄປເຖິງປະເທດຫວຽດນາມໄດ້ ໂດຍຜ່ານດ່ານກວດຄົນເຂົ້າເມືອງດັກຕາອົກ ຫຼືວ່າຜ່ານດ່ານກວດຄົນເຂົ້າເມືອງພູເກືອກໍໄດ້ເຊັ່ນດຽວກັນ. ນອກຈາກນັ້ນກໍແມ່ນເສັ້ນທາງເລກທີ 13 ເໜືອໃຕ້ ເຊິ່ງເນັ່ງມາຕັ້ງແຕ່ພາກເໜືອຈົນມາຮອດພາກໃຕ້ຂອງປະເທດລາວ ແລະ ຮອດດ່ານກວດຄົນເຂົ້າເມືອງຊາຍແດນລາວ-ກຳປູເຈຍ ດ່ານໜອງນົກຂຽນນັ້ນເອງທ່ານຜູ້ຊົມ. ນອກຈາກເສັ້ນທາງທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນແລ້ວນັ້ນ, ກໍຍັງມີທາງຫຼາຍເສັ້ນ ເຊິ່ງໃນອະນາຄົດຈະສາມາດພັດທະນາໃຫ້ກາຍເປັນເສັ້ນທາງຍຸດທະສາດ ແລະ ບໍລິການທາງຜ່ານຂອງປະເທດລາວ ເພື່ອໄວ້ຄອຍບໍລິການໃຫ້ລົດຂົນສົ່ງສິນຄ້າຈາກປະເທດຫວຽດນາມ, ຈາກປະເທດໄທໄດ້ແລ່ນຜ່ານໄດ້ນຳອີກດ້ວຍທ່ານຜູ້ຊົມ. ນອກຈາກການພັດທະນາຖະໜົນຫົນທາງ ແລະ ພື້ນຖານໂຄງລ່າງຕ່າງໆພາຍໃນປະເທດ ເພື່ອປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມຈອດ ແລະ ບໍລິການທາງຜ່ານນັ້ນ, ພວກເຮົາກໍຍັງມີຂ່າວດີອີກຢ່າງໜຶ່ງ, ນັ້ນກໍຄື ປັດຈຸບັນນີ້ຣັດເຊຍນັ້ນໄດ້ພິຈາລະນາເຊື່ອມຈອດທາງລົດໄຟຈາກປະເທດຣັດເຊຍມາຍັງປະເທດລາວເປັນທີ່ຮຽບຮ້ອຍແລ້ວ. ເຊິ່ງໂຄງການກໍ່ສ້າງທາງລົດໄຟລະຫວ່າງປະເທດຣັດເຊຍມາຍັງປະເທດລາວນັ້ນ ຖືວ່າມີຄວາມເປັນໄປໄດ້ສູງທ່ານຜູ້ຊົມ. ຣັດເຊຍນັ້ນຈະກໍ່ສ້າງເສັ້ນທາງລົດໄຟຜ່ານປະເທດຈີນມາຍັງປະເທດລາວ. ຖືວ່າສິ່ງດັ່ງກ່າວນັ້ນຈະບໍ່ມີບັນຫາແຕ່ປະການໃດທ່ານຜູ້ຊົມ, ເພາະລະບົບພື້ນຖານໂຄງລ່າງທາງລົດໄຟໃນປະເທດຈີນນັ້ນ ສາມາດຮອງຮັບລົດໄຟທີ່ຈະມາຈາກປະເທດຣັດເຊຍ ແລະ ແລ່ນຜ່ານເຂົ້າໄປປະເທດລາວເປັນທີ່ຮຽບຮ້ອຍແລ້ວ. ພຽງຕັ້ງແຕ່ລໍຖ້າໃຫ້ປະເທດຈີນອະນຸມັດໃຫ້ປະເທດຣັດເຊຍສາມາດແລ່ນລົດໄຟຂອງຣັດເຊຍຜ່ານປະເທດຈີນໄດ້ເທົ່ານັ້ນ, ກໍໝາຍຄວາມວ່າຣັດເຊຍສາມາດແລ່ນລົດໄຟເຂົ້າມາຮອດປະເທດລາວໄດ້ທັນທີ ທ່ານຜູ້ຊົມ. ເມື່ອຮອດເວລານັ້ນ ປະເທດລາວຂອງພວກເຮົາກໍຈະກາຍເປັນສູນກາງ ແລະ ກາຍເປັນປະຕູສູ່ອາຊຽນໄດ້ຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.